ບໍ່ໄດ້ໄປໃສບໍ່ມື້ນີ້ນີ້? ເອີ ໄປແລ້ວນາງ ໄປກ່ຽວເຂົ້າ. ໄປສັງເກາະ? ໄປກ່ຽວເຂົ້າ ຮັບຈ້າງ. ເອີ ຮັບຈ້າງກ່ຽວເຂົ້າ. ໂດຍ. ເອີ ຢູ່ໃສແຫຼະ? ແຫຼະ ຢູ່ໄຮ່ຢູ່ນາພຸ້ນແຫຼະ ຢູ່ພູ. ເອີ ມື້ເທົ່າໃດກ່ຽວເຂົ້າຫະ? ມື້ 50 ນະ. ມື້ 50. ໂດຍ. ໂອ້ ແພງເນາະ ກ່ຽວເຂົ້າເນາະ. ໂດຍ ພໍໄດ້ຊື້ແປ້ງໃຫ້ເມຍເຮົາ. ເອີ ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງຄືເກົ່າເນາະ ມາແຕ່ເຊົ້າໆ ພີ່ນ້ອງເອີຍ. ເພິ່ນຊິຢູ່ເຮືອນບໍ່ ບ່າວພວງນີ້ເນາະ? ໂອ້ ຄັນເດ້ເພິ່ນເນາະ. ໂອ້ ມາພໍ້ກະເພິ່ນນັ່ງຫຼິ້ນຢູ່ນີ້ເນາະພີ່ນ້ອງ. ໂດຍ ກຳລັງຕື່ນນອນນະ. ກຳລັງຕື່ນນອນ. ໂດຍ. ໂອ້ ມາແລ້ວບໍ່ນີ້ນະ? ເອີ ມາແລ້ວ. ເອີ ມາແຕ່ເຊົ້ານະນາງເນາະ. ເອີ ມາແຕ່ເຊົ້າແລ້ວ. ໂດຍ ກຳລັງຕື່ນມື້ຍານີ້ນະ. ເອີ ກຳລັງຕື່ນ. ໂດຍ. ເອີ ຄືວ່າໜ້າຊີດ ແລ້ວເປັນຫຍັງແຫຼະ? ເອີ ບໍ່ໄດ້ນອນນາງເອີຍ. ບໍ່ໄດ້ນອນ. ໂດຍ. ເມຍມາແລ້ວບໍ່? ມາແລ້ວ ອີນາງມາແລ້ວ. ມາແລ້ວ. ໂດຍ. ໂອ້ ເຈົ້າໄປເອົາບໍ່? ບໍ່ໄດ້ ມັນມາເອງ. ມາເອງ. ໂດຍ. ເອີ ໂອ້ ຄືວ່າໜ້າຊີດ ແລ້ວກະຄຸມຕາດຳ. ໂອ້ ເທີ ບໍ່ໄດ້ນອນ. ເປັນອີສັງແຫຼະ? ບໍ່ໄດ້ນອນຄືນມື້ນີ້. ບໍ່ໄດ້ນອນໝົດຄືນ. ໂດຍ. ຄືນນີ້ຫັ້ນບໍ່? ໂດຍ. ເອີ ເນາະ. ໂອ້ຍເນາະ ໃຜຊິວ່າຢາກຫົວເບິ່ງຕິ ຕາຊີດ. ໂດຍ ໂດຍ ອາແກະ ມາ ມານັ່ງ. ຄືວ່າຜີຍ່າງໄດ້ ເບິ່ງແຕ່ໄກຈົນວ່າຕື່ນນະຫະ. ໂດຍ. ໂອ້ ຈະຕື່ນມານະ ວ່າເຂົາຈະບໍ່ຈື່ເຈົ້າເລີຍ. ໂດຍ ຈັດໜັກໂພດນະ ນາງຄືນນີ້ ຈັດໜັກໂພດ. ໂດຍ. ເພາະວ່າ 50 ດອກ. 50 ດອກ. ໂດຍ. ປາດ ຈັດໜັກຈັດເຕັມເນາະ ບ່າວພວງນີ້ເນາະ. ໂດຍ ຈັດໜັກແລ້ວນາງ. ຫິວດົນບໍ່? ໂດຍ. ເມຍບໍ່ມາດົນເນາະ. ໂດຍ. ຫິວແລ້ວເນາະ. ໂດຍ ຫິວແລ້ວນາງເອີຍ ສອງສາມມື້ມັນເມື່ອ. ຈັດໜັກແລ້ວເພິ່ນວ່າ. ໂດຍ. ເບິ່ງຕິພີ່ນ້ອງ ໃຄ່ເບິ່ງແຕ່ສີໜ້າ. ໂດຍ. ໂອ້ ກວາດ ເອີ ເມຍໄປດົນເນາະ. ໂດຍ. ຈັດໜັກຕິເນາະ. ໂດຍ. ເອີ ເນາະ ຈັດໜັກຈັດເຕັມແລ້ວນະ. ຂ້ອຍລະອີ່ຕົນຂອບຕາກັບປາກເຈົ້າເດ້. ໂດຍ. ໂອ້ ຄືວ່າຈັດໜັກຈັດເຕັມແທ້ໆ. ໂດຍ. ໂອ້ຍເນາະ ສອງສາມຄືນເອງນະ ບໍ່ໄດ້ຈັດ. ເອີ ສອງສາມຄືນ. ໂດຍ. ເອີ ຄືນນີ້ເລີຍຈັດເຕັມບໍ່? ໂດຍ ຄືນນີ້ຈັດເຕັມ. ເອີຍເນາະ ຄືຊິເຄາະຄິດຮອດເມຍແຮງເນາະ. ກໍບໍ່ໜັກນາ ໜັກ 50 ດອກ. ໂອ້ ຕາລຸບນະນາງເນາະ ຕາເຮົາລຸບເນາະ. ເອີ 50 ດອກຄືກໍວ່າໜັກລະຫະ. ໂດຍ ໜັກບໍ່ໜັກ. ເອີຍ 50 ດອກພຸ້ນ ໃຜຊິເຮັດໄດ້ເທົ່າເຈົ້າເນາະ. ໂດຍ. ເອີ ມີແຕ່ບ່າວພວງນີ້ແຫຼະເນາະ. ໂດຍ. ເອີ ມີຂອງດອກຂອງດີເນາະ. ໂດຍ. ມີບໍ່ຂອງດີ? ມີແລ້ວ. ໃສເດ້? ເຮີ້ຍ ເອົາໃຫ້ເບິ່ງແດ່ ເບິ່ງອີ່ຫຍັງນີ້. ຂອງດີ. ເອີ. ມີແລ້ວຂອງດີ. ມີຂອງດີກໍເຊື່ອງໄວ້ ບໍ່ໃຫ້ເຂົາເຫັນອີກ. ໂອ້ ໂດຍ ໃຫ້ເຂົາເຫັນແດ່ຕິ ບາງທີເຂົາຢາກໄດ້ຄືເຈົ້າ. ເຮີ້ຍ ເຮັດແນວໃດແຫຼະ? ໂອ້ ອີສັງລະຫະ? ຕະກຸດນະ. ຕະກຸດ. ໂດຍ. ໂອ້ ຈະຫ້ອຍອັນນີ້ບໍ່ ຈັ່ງວ່າຈັດໄດ້ຫັ້ນ. ໂດຍ ຫ້ອຍອັນນີ້ແຫຼະ ຈັ່ງໄດ້ 50 ດອກ. ຄັນບໍ່ ບໍ່ໄດ້ດອກ. ເອີ ຫ້ອຍອັນນີ້ເນາະ. ໂດຍ. ຄັນບໍ່ ບໍ່ໄດ້ບໍ່? ໂດຍ ບໍ່ໄດ້ແລ້ວ. ເອີ ຫ້ອຍອັນນີ້ນີ້ມັນຄັກບໍ່ ຫຼືວ່າແນວໃດ? ຄັກແລ້ວ. ເອີ ມັນທົນເນາະ. ໂດຍ. ເອີ. ຂອງດີ ເອົາມາແຕ່ຂອງບ້ານນີ້ນະ. ມາແຕ່ໃສ? ເອົາມາແຕ່ພູພຸ້ນ. ເອົາມາແຕ່ພູ. ໂດຍ. ໃຜລະໄດ້ຫະ? ເຮົາເອງນີ້ແຫຼະ. ເຈົ້າເອງ? ໂດຍ. ໄດ້ແນວໃດແຫຼະ? ໂອ້ ຂຶ້ນພູເດ້ແຕ່ກີ້. ເອີ ແລ້ວໄປເຫັນ. ໂດຍ ໄປເຫັນ. ເອີ ເຈົ້າຄິດວ່າອີສັງແຫຼະຕອນແລກຫະ? ບໍ່ຈັກແລ້ວ ຂ້ອຍເຫັນຢັນນີ້ເດ້ນະ. ໂອ້ ແລ້ວຄິດວ່າຂອງດີເນາະ. ໂດຍ. ໂອ້ ເຈົ້າໃສ່ນີ້ມັນເປັນແນວໃດແຫຼະ? ເຈົ້າຫ້ອຍໃສ່ຄໍຫະ? ມັນກະມ່ວນນະ. ໂອ້ ໂດຍ. ຮູ້ສຶກວ່າຢາກຈັດໂລດບໍ່? ໂດຍ ຢາກຈັດໂລດ. ໂອ້ ເຈົ້າລືມເອົາອອກ ຫຼືເຈົ້າບໍ່ຢາກຈັດບໍ່ແຫຼະ? ໂດຍ ລືມເອົາອອກ ລືມໃສ່ນີ້ກະບໍ່ໄດ້ເຮັດຫຍັງ. ໂດຍ. ຄືວ່າຊິໆເນາະ ບໍ່ມີອັນນັ້ນ ຊີວິດຊີວາເຈົ້ານີ້. ເອີ ບໍ່ໄດ້ນອນ. ເອີ. ໂດຍ. ຢາກນອນແດ່ນັ້ນ. ຢາກນອນ. ໂດຍ ບໍ່ໄດ້ນອນ. ໂອ້ ອີ່ຕົນເຈົ້າເດ້ເນາະ. ໂດຍ. ໂອ້ຍເນາະ ເພິ່ນຢາກນອນ ເພິ່ນວ່າ. ໂດຍ. ຈັດໜັກໂພດ. ເອີ ເວຍຢູ່ໃດ? ໃສລະກະເມຍຫະ? ອອກມາຕິນະ. ໂອ້ ຍັງຢູ່ກັບລູກບໍ່? ໂດຍ. ໂອ້ ພຸ້ນເນາະ ເມຍເພິ່ນເນາະ. ໂອ້ ມາແລ້ວເດ້ ເມຍເພິ່ນເນາະ. ເບິ່ງຫັ້ນ. ຢູ່ກັບລູກເພິ່ນ. ໂດຍ ເມຍເຮົາມາແລ້ວນະ ເມຍເຮົາ ມາແລ້ວເນາະ. ໂດຍ ເຮົາຄິດຮອດແລ້ວນະ ຈົນບໍ່ກິນເຂົ້າສອງສາມມື້. ບໍ່? ໂດຍ. ຈ່ອຍຍ້ອນບໍ່ກິນເຂົ້າກໍພໍແຮງເນາະ. ໂດຍ. ນ້ຳໜັກເຮົາກໍລົງນີ້ນະ. ຈັກໂລເລີຍ? ໂອ້ ລົງ 2-3 ໂລ. ໂອ້ຍເນາະ. ໂດຍ. ເມຍເພິ່ນມາແລ້ວເດ້ເນາະ. ໂດຍ. ຄືວ່າເມືອດົນແທ້ອີ່ນາງ? ເຮັດແນວໃດລະ ຄືວ່າເມືອປະຜົວເນາະ ປະລູກດົນແທ້ໆ? ມັນຮອດ ຜົວ ຜົວເຈົ້າລະຄິດຮອດ. ຂ້ອຍມາສຳພາດຜົວເຈົ້າຈົ່ມວ່າ ໂອ້ຍ ອີ່ນາງຄືວ່າເມືອດົນແທ້ໆ. ໂດຍ. ເພິ່ນຢາກເມືອເດ້. ເມືອດົນໂພດເນາະ. ໂດຍ. ຜົວເຈົ້າວ່າຄິດຮອດເນາະ. ສອງສາມມື້ຄິດຮອດແລ້ວນະ. ເນາະ. ໂດຍ. ເມືອອີ່ສັງແຫຼະ? ມັນເມືອເອົາເຂົ້າ ມັນວ່າ ເມືອເອົາເຂົ້າ. ໂດຍ ບໍ່ມີເຂົ້າກິນນະ. ໂດຍ. ເມືອບໍ່ມີເຂົ້າກິນເນາະ. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້ນີ້? ໄປແລ້ວນາງ ໄປກ່ຽວເຂົ້າ. ໄປສັງເກາະ? ໄປກ່ຽວເຂົ້າ ຮັບຈ້າງ. ຮັບຈ້າງກ່ຽວເຂົ້າ. ໂດຍ. ຢູ່ໃສແຫຼະ? ແຫຼະ ຢູ່ໄຮ່ຢູ່ນາພຸ້ນແຫຼະ ຢູ່ພູ. ມື້ເທົ່າໃດກ່ຽວເຂົ້າຫະ? ມື້ 50 ນະ. ມື້ 50. ໂດຍ. ໂອ້ ແພງເນາະ ກ່ຽວເຂົ້າເນາະ. ໂດຍ ພໍໄດ້ຊື້ແປ້ງໃຫ້ເມຍເຮົາ. ໂດຍ. ພໍໄດ້ຊື້ເຂົ້າແປ້ງໃຫ້ເມຍເນາະ. ໂດຍ. ເມຍຢາກງາມໆເນາະ. ໂດຍ ເພິ່ນງາມແລ້ວນະ. ວ່າຍິ້ມເລີຍເດ້. ໂດຍ. ເວົ້າຖືກໃຈແລ້ວກໍຍິ້ມແລ້ວເນາະ ເມຍເຈົ້ານີ້ເນາະ. ເວົ້າຖືກໃຈຍິ້ມໂລດເພິ່ນ. ເມືອຫາພໍ່ຫາແມ່ເພິ່ນບໍ່? ໂດຍ ເພິ່ນຄິດຮອດເດ້. ເພິ່ນກໍເອົາເຂົ້າມາເລີຍສອບໜຶ່ງນະ. ໂອ້ ສອບໜຶ່ງ. ໂດຍ. ແມ່ເພິ່ນໃຫ້ບໍ່? ໂດຍ. ເນາະ. ແມ່ເພິ່ນໃຫ້ສອບໜຶ່ງ. ມື້ອື່ນມື້ຮືນີ້ກໍຊິເມືອອີກແລ້ວ ມື້ອື່ນມື້ຮື. ໃຜຊິເມືອ? ເມືອນຳກັນແຫຼະ. ເມືອນຳກັນ. ໂດຍ. ເມືອຫຍັງເດ? ເມືອບຸນແຫຼະນະ. ເມືອບຸນ. ໂດຍ. ໂອ້ ບຸນບໍ່ນີ້? ໂດຍ ມີບຸນແຫຼະ. ບຸນທາງບ້ານອັນນັ້ນ ພໍ່ເຖົ້າແມ່ເຖົ້າເຈົ້າບໍ່? ໂດຍ ບ້ານເມຍເຮົາ. ໂອ້ ບ້ານເມຍເຈົ້າ. ໂດຍ. ເມືອບຸນເນາະ. ໂດຍ ບຸນອອກພັນສານະ. ອອກພັນສາ. ໂດຍ. ເມືອບຸນເລີຍເນາະ. ໂດຍ ບຸນໃຫຍ່ເມືອແລ້ວ. ໃຫ້ເຈົ້າບໍ່ມີບຸນບໍ່? ກໍມີຫັ້ນແຫຼະ. ບໍ່ທັນຮອດ. ໂດຍ ທັນຮອດ. ທັນຮອດບຸນບ້ານເຈົ້າເນາະ. ມື້ໃດລະບຸນບ້ານເຈົ້າ? ມື້ຮືພຸ້ນແຫຼະບຸນບ້ານເຮົາ. ບັດ ມື້ອື່ນບຸນບ້ານເພິ່ນ ມື້ຮືບ້ານເຮົາ. ໂອ້ ຕໍ່ກັນເນາະ. ໂດຍ ຕໍ່ກັນ. ເມືອລະກະນອນຄືນໜຶ່ງ ແລ້ວກໍມາພີ້. ໂອ້. ໂດຍ. ໄກບໍ່? ຮະ? ໄກບໍ່? ໂອ້ ກໍບໍ່ໄກດອກນະ. ຄັນໄກກໍເມືອບໍ່ຮອດແລ້ວ. ໂດຍ. ໂອ້ຍເນາະ. ພີ່ນ້ອງ ກິນເຂົ້າກິນນ້ຳຫຼືບໍ່ນີ້? ຍັງແລ້ວນະ. ຍັງ. ໂດຍ. ກຳລັງແຕ່ເຊົ້າ. ໄດ້ຫຍັງລະກິນ ໄດ້ຊິເອົາຫຍັງກິນເລີຍ? ໂອ້ ວ່າຊິອົບປາທູ. ອົບປາທູ. ໂດຍ. ໄປຊື້ບໍ່ປາທູຫະ? ໂດຍ ອີນາງມັນເອົາມາແຕ່ບ້ານ. ໂດຍ. ກິນປາທູເນາະ. ໂດຍ. ອົບເອົາເນາະ. ມັນຄິດຮອດຂ້ອຍເດ້. ຄິດຮອດເຈົ້າ. ໂດຍ. ເຈົ້າຄິດຮອດບໍ່ຜົວເຈົ້າ ເຈົ້າເມືອດົນຫະ? ຄິດຮອດນາງເນາະ. ມັນບໍ່ມັກປາກອີນາງ. ບໍ່ມັກປາກບໍ່? ໂດຍ. ບັດຢູ່ນຳເຈົ້າເພິ່ນກໍປາກໄດ້ບໍ່? ໂດຍ ປາກເລີຍ. ບັດອອກກ້ອງນີ້ເພິ່ນບໍ່ກ້າປາກເນາະ. ໂດຍ. ປາກ. ຢູ່ນຳກັນກໍໄດ້ລົມໄດ້ຫຍອກອີ່ຫຍັງຢູ່ບໍ່? ໂດຍ ກໍຫຍອກກັນນີ້ແຫຼະ. ໂດຍ. ກໍໄດ້ຫຍອກກັນຢູ່ເນາະ. ໂດຍ. ເຂົາລະບໍ່ເຫັນຫຍອກກັນປະເທື່ອ. ກໍບໍ່ເຫັນດອກ. ວ່າໃຈແລ້ວຫົວໂລກ. ໂດຍ. ມາຍາມໃດກໍວ່າເຊີຍໆຢູ່ ຄືວ່າບໍ່ຫຍອກບໍ່ອີ່ຫຍັງກັນ. ກໍນັ້ນນີ້ແຫຼະນາງເອີຍ. ຄິດວ່າບໍ່ໄດ້ຫຍອກຊັ້ນດອກ. ໂອ້ ບັດຢູ່ສອງຄົນກໍຫຍອກເນາະ. ໂດຍ ຢູ່ສອງຄົນຈັດເລີຍນະ. ໂດຍ. ໂອ້ ຢູ່ສອງຄົນນີ້ ໂອ້ ມີແຕ່ຢາກຈັບນະເຈົ້ານີ້ເນາະ. ຈັດໂລດແຫຼະນາງເອີຍ. ໂອ້ຍ ເມຍເຮົາງາມເດ້. ຍາມໃດກໍມີແຕ່ຈັດຕະຫຼອດເພິ່ນນີ້. ໂດຍ. ຈັກໜ່ອຍເຂົາຊິເອີ້ນສາຍາເຈົ້າວ່າບ່າວຈັດເດ້ຫະ. ກໍຢ່າແຫຼະນາງເອີຍ. ບ່າວພວກມັກຈັດແຫຼະ ເຂົາຊິວ່າ. ໂດຍ. ເຮົາກໍມັກຈັດອີ່ຫຼີແຫຼະນາງເອີຍ. ບໍ່? ໂດຍ. ມື້ນີ້ໄປກ່ຽວເຂົ້າບໍ່? ໂດຍ ໄປກ່ຽວເຂົ້າແລ້ວ. ກ່ຽວເຂົ້າຈ້າງເດ້. ຈັກໂມງລະຊິໄປ? ປະມານ 8 ໂມງແລ້ວ. 8 ໂມງ. ໂດຍ. ເຂົາມາຮັບບໍ່? ໂດຍ ເຂົາມາຮັບ. ໄປກ່ຽວນຳເຂົາເນາະ. ໂດຍ. ມື້ອື່ນກໍໄປບຸນເນາະ. ມື້ອື່ນໄປບຸນແລ້ວນາງເອີຍ. ພໍມີເງິນໄປບຸນເດ້ ເນາະ. ໂດຍ. ຄືຊິມ່ວນເນາະ. ໂດຍ ມ່ວນແລ້ວນາງເອີຍ. ບໍ່ແມ່ນເມຍມາແຕ່ບ້ານຫັ້ນມາຊວນເຈົ້າໄປບຸນບໍ່ນີ້? ບໍ່ ມັນເຂົາມາສົ່ງ. ແລ້ວກໍໄປບຸນເລີຍເນາະ ມື້ອື່ນເນາະ. ມື້ອື່ນໄປບຸນ. ພີ່ນ້ອງ ເມຍເພິ່ນກໍໄດ້ມາແລ້ວເນາະ. ໂດຍ. ມາມື້ອື່ນເພິ່ນກໍຊິໄປບຸນອີກ. ໂດຍ ມື້ອື່ນໄປບຸນອີກ. ເນາະ ຄືຊິມ່ວນເນາະ ບຸນນີ້ເນາະ. ໂດຍ ມ່ວນ. ມີວົງບໍ່? ບໍ່ມີດອກ. ບໍ່ມີ. ໂດຍ. ໂອ້ ເຂົາມີວົງນີ້ເຂົ້າວົງບໍ່? ເຮົາບໍ່ມັກນະ. ໂອ້ ບໍ່ມັກ. ໂດຍ. ໂອ້ ຂ້ອຍວ່າບໍ່ແມ່ນກວ່າໝູ່ບໍ່ເຈົ້ານີ້? ບໍ່ມັກນະ ເຮົາບໍ່ມັກ. ບໍ່ມັກ. ໂດຍ. ເມຍເຈົ້າຫັ້ນມັກບໍ່? ໂດຍ ມັກ. ໂອ້ ເມຍຫັ້ນມັກເຂົ້າວົງ. ໂດຍ ມັກເຂົ້າວົງແນ່. ເຕັ້ນຢູ່ບໍ່ເມຍເຈົ້າຫັ້ນບໍ່? ເຕັ້ນໂລດແຫຼະ. ເມຍເຈົ້າກໍມາ ແລ້ວເຈົ້າກໍເຊົາແລ້ວ ຄິດຮອດເນາະ. ໂດຍ ເຊົາແລ້ວນ້ອງເອີຍ. ເຊົາແລ້ວ ໄດ້ຢູ່ຜູ້ດຽວ ຢູ່ກັບລູກເນາະ. ໂດຍ. ກິນເຂົ້າກໍແຊບແລ້ວນະ. ໂດຍ. ຕອນນັ້ນຫັ້ນຖາມວ່າ ໂອ້ ເຫງົາໆເນາະ. ໂດຍ ເຫງົາໆ ຫງອຍໆ ຢູ່ຜູ້ດຽວເນາະ. ໂດຍ. ກິນເຂົ້າກໍບໍ່ແຊບເນາະ. ໂດຍ. ອໍ ຊິໄດ້ເມືອລະຂ້ອຍນີ້. ໂດຍ ຊິເມືອລະບໍ່ນະ? ຈັກໜ່ອຍກໍເຈົ້າຊິໄປຮັບຈ້າງບໍ່? ໂດຍ ໄປຮັບຈ້າງແລ້ວນະ. ກໍຊິໄດ້ເມືອແລ້ວ. ໂດຍ. ເຈົ້າໄປຮັບຈ້າງເດ. ຄັນບໍ່ກໍຊິສຳພາດຕໍ່ເລີຍ. ໂດຍ. ປິດກ່ອນເນາະທຸກຄົນ ເມືອກ່ອນ.